1,000 ບາດເນາະ 1,000 ບາດ ແລ້ວບ່າວແສນເອົາເປັນເງິນກີບ ແລ້ວກໍເພິ່ນຫັກຄ່າທຳນຽມຢູ່ນີ້ເລີຍ. ໂດຍ ໂດຍ ແລ້ວກໍໄດ້ 669,000. ໂດຍ ເດີນ້ອງເດີ ມອບທາງນ້ອງນາງເດີ. ໂດຍ ເນາະ ຂອບມຸກຂອບໃຈຫຼາຍໆເດີ. ໂດຍ ເອີຍ ຫຍັງ ພີ່ຫຍັງ ພີ່ພິນຍາ ພີ່ພິນຍາ ສອດສະແຫວງ. ພີ່ພິນຍາ ສອດສະແຫວງເນາະ. ໂດຍ ຂໍໃຫ້ເຈົ້າລ່ຳເຈົ້າລວຍເດີ ເຈົ້າປາດຖະໜາສິ່ງໃດກໍໃຫ້ເຈົ້າໄດ້ສິ່ງນັ້ນເດີ ເອື້ອຍເດີ. ຂອບມຸກຂອບໃຈຫຼາຍໆເດີ ໃຫ້ເຈົ້າຄ້ຳເຈົ້າຄູນເດີ. ເອົາ ດີໃຈນຳ. ໂດຍ ນ້ອງເພິ່ນເນາະ ກະພໍດີແລ້ວໄດ້ຄ່າລົດຄ່າເຮືອ. ໂດຍ ເນາະ ໂດຍ ກະໄດ້ຄ່າລົດຄ່າເຮືອ ເມື່ອອັນເດີນທາງໄປເຮັດວຽກນີ້ແຫຼະ. ໂດຍ ໃນການເດີນທາງພີ່ນ້ອງເອີຍເນາະ. ໂດຍ ເພາະວ່າມື້ນັ້ນກະບ່າວແສນກະມອບໃຫ້ເພິ່ນ 500,000 ພີ່ນ້ອງເອີຍເນາະ. ໂດຍ ມື້ກ່ອນກະທາງເງິນຂອງທາງແມ່ຍາຕານັ້ນເນາະ. ໂດຍ ດີໃຈນຳນ້ອງເພິ່ນ. ເອົາ ມີແຕ່ວ່າ ໂດຍ ເຮົາກະຕັ້ງຫຼັກຕັ້ງຖານໃໝ່ເນາະ ໄປສູ້ໄປຊົນ. ໂດຍ ກະຂໍໃຫ້ໄດ້ ອ້າວ ພີ່ນ້ອງເອີຍເນາະ ໂທ້ ບັນຍາກາດບັດນີ້ກະຝົນຢຸດຕົກພີ່ນ້ອງເອີຍ ມິດຈີດີບາດນີ້ເນາະ. ເມື່ອກີ້ນີ້ເທລົງມາພີ່ນ້ອງເອີຍເນາະ ໂອ້ຍ ກຳລັງຢຸດ ບໍ່ແມ່ນທັງຟ້າຮົ່ວ ບັດນີ້ກະຢຸດແລ້ວພີ່ນ້ອງເອີຍເນາະ. ເອົາ ຈົບຈາກຄລິບນີ້ ທາງເຮົາກະຊິໄດ້ເດີນທາງກັບແລ້ວພີ່ນ້ອງເອີຍເນາະ. ເພາະວ່າມື້ນີ້ກະຂຶ້ນມາແຕ່ເຊົ້າພີ່ນ້ອງເອີຍເນາະ ຕອນນີ້ກະຮອດ 3 ໂມງ 4 ໂມງແລ້ວເນາະ ຈົນຄ່ຳ. ຄັນຂຶ້ນມາທາງບ້ານອ້າຍວຽງນີ້ ກັບກະຄືຄ່ຳຢ່າງດຽວພີ່ນ້ອງເອີຍ ໄປໃສຕໍ່ບໍ່ໄດ້ເນາະ ເພາະວ່າໄລຍະທາງກະຖືວ່າໄກເຕີບຢູ່ເນາະ ໄກພໍສົມຄວນຢູ່ພີ່ນ້ອງເອີຍ 60-70 ກິໂລບໍ່ຈັກເນາະ ຂຶ້ນມາບ້ານອ້າຍວຽງນີ້. ຝົນຕົກ ບໍ່ຮູ້ວ່ານ້ຳຢູ່ຮ່ອງນີ້ຊິຂຶ້ນບໍ່ບຸນີ້ເນາະ. ໂອ້ ທາງທີມງານເຮົາກະຕຽມໂຕເລີຍພີ່ນ້ອງເອີຍ ຕຽມໂຕຈະເມືອແລ້ວເນາະ. ໂອ້ ມື້ນີ້ບໍ່ໄດ້ເອົາລົດເຂົ້າມາມື້ນີ້ ໂທ້ ຢ້ານມັນມື່ນເນາະນີ້. ເມື່ອວານນີ້ ເມື່ອຄືນນີ້ກະ ຄືນນີ້ບໍ່ ຄືມື້ກ່ອນພຸ້ນແຫຼະເນາະ ມາບືນຢູ່ນີ້ພີ່ນ້ອງເອີຍ. ຊິເຂົ້າໄປຫາທາງສາວນາງເພິ່ນອີກລອບໜຶ່ງກ່ອນພີ່ນ້ອງເອີຍ. ຝົນຕົກຝົນລິນກະ ໂອ້ໂທ້ເນາະ ເປື້ອນເລະເບິດ ເດີ່ນເຮືອນເດີ່ນຊານກະໄດ້ພີ່ນ້ອງເອີຍ. ໂອ້ ອັນນັ້ນກະຈະເປັນຄົວເອື້ອຍວຽງນີ້ ດຽວໃຫ້ພີ່ໃຫ້ນ້ອງເບິ່ງກ່ອນເນາະ. ຄົວເພິ່ນ ຄົວຫຍັງອັນນີ້ເນາະ ຄົວກະຄືມີແຕ່ ຄືມີຄົວຫຼາຍແທ້ເອື້ອຍວຽງນີ້. ໂທ້ ຕຽງເພິ່ນກະສອງສາມຕຽງຢູ່ນີ້ພີ່ນ້ອງເອີຍເນາະ. ເພິ່ນມາມຸງຢູ່ນີ້ ເຮັດຕຽງໄວ້ໜຶ້ງເຂົ້າໜຶ້ງນ້ຳ. ໂອ້ ເຮືອນເພິ່ນກະຫຼັງບັກໃຫຍ່ໆງາມໆ ພີ່ນ້ອງເອີຍເນາະ. ເພິ່ນເກາະເພິ່ນຕໍ່ອີກແຫຼະ ເຮືອນຊານກະຖືວ່າສຳເລັດແລ້ວເນາະ. ເຮືອນຄົວ ຫ້ອງນ້ຳຫ້ອງໃນກະມີຄົບເບິດແຫຼະ. ໂທ້ ເອົາ ກ່ອນຊິກັບອີກ ວັນນີ້ກະເຂົ້າໄປຫາທາງນ້ອງນາງເພິ່ນອີກລອບໜຶ່ງກ່ອນກັບພີ່ນ້ອງເອີຍເນາະ. ຈົບຈາກຄລິບນີ້ກະ ໂດຍ ສຳບາຍດີ. ອ້າວ ຄືແລ່ນລະບາດນີ້ເນາະ. ໂດຍ ສຳບາຍດີ. ປ້າ ໄດ້ເຄື່ອງຫຼາຍແທ້ອັນນີ້ ມັນເຕັມເລີຍອັນນີ້. ກິນໄຫວບໍ່ນໍນີ້ເນາະ ກິນເບິດຢູ່ບໍ່? ກິນເບິດ ກິນເບິດຢູ່ ແຕ່ຫຼາຍມື້ເນາະ. ໂດຍ ຫຼືວ່າເບິດມື້ດຽວເລີຍບໍ່? ພີ່ນ້ອງເອີຍເນາະ ທາງລູກຊາຍເພິ່ນກະ ໂອ້ໂທ້ ພີ່ນ້ອງເອີຍ ຜົມຍາວແລ້ວເນາະ. ໂດຍ ບໍ່ໄດ້ຕັດຜົມ ເພິ່ນມັກຜົມຍາວແບບຊີ້ບໍ່? ໂດຍ ເພິ່ນໃຫ້ມັດໃຫ້. ເພິ່ນເຮັດມັດຈຸກບໍ່? ແມ່ນ ມັດຈຸກຄືບ່າວບໍ່? ໃກ້ຊິໄປພໍ້ຈຸກໄປເດ້. ແມ່ນ ເພິ່ນໃຫ້ມັກມັດໃຫ້ເພິ່ນ ມັດທາງໜ້າທາງຫຼັງ ມັດໄດ້ທຸກບ່ອນ. ມັດຈຸກແລ້ວເນາະ. ໂດຍ ໂດຍ ພີ່ນ້ອງເອີຍເນາະ ເປັນຈັ່ງໃດທາງນ້ອງນາງບາດນີ້ ມື້ ກະຄືອັນເລື່ອງທີ່ວ່າຊິໄປວຽກໄປງານ ໂດຍ ມື້ໃດບາດນີ້ທີ່ຕັດສິນໃຈໄປ ຫຼືວ່າຍັງຟັງເບິ່ງກ່ອນບໍ່? ແຕ່ວ່າ ຄັນວ່າຕັດສິນໃຈໄດ້ແທ້ກະເປັນໄປໄດ້ຢາກໄປມື້ອື່ນເລີຍຫັ້ນນະ. ດ່ວນເລີຍ. ແມ່ນ ຂອງເຈົ້າຂອງທີ່ບ່ອນເຮັດງານເຂົາກໍເລັ່ງເຮົາແລ້ວຫັ້ນນະ. ຖ້າວ່າເຮົາຊັກຊ້າກໍຢ້ານເພິ່ນເອົາຄົນໃໝ່ ກໍອີກຢ່າງເຮົາກໍຫຼາຍປະເດັນຫັ້ນນະ ເຮົາເວົ້າຕົກລົງກັບເຂົາແລ້ວ. ມັນເປັນງານຫຍັງກໍນ້ອງ? ໄປເຮັດອັນນີ້ແຫຼະ ໄປອັນເປັນເອື້ອຍລ້ຽງເພິ່ນໝົດກໍ່ສ້າງ. ອໍ ໂດຍ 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 ເປັນເງິນເດືອນເທົ່າໃດເນາະ? ເດືອນໜຶ່ງ 2 ລ້ານປາຍ. ໂອ້ ໂອ້ 2 ລ້ານປາຍເນາະ ກໍພໍໄດ້ໄປເຮັດວຽກເຮັດງານຢູ່ຫັ້ນ ເກັບເງິນເກັບຄຳໄດ້ເນາະ. ໂດຍ. ພໍໄດ້ ນີ້ແຫຼະພີ່ນ້ອງເອີຍ ໃຊ້ຈ່າຍໃນຄອບຄົວ. ໂດຍ. ແຕ່ວ່າລູກເພິ່ນ ລູກເຈົ້າບໍ່ໄດ້ກິນນົມນະບໍ່? ບໍ່ ເບິ່ງນະ ເບິ່ງລຸງເພິ່ນຈັບກ້ອງນະ. ເປັນຫຍັງນະ? ຄັນຈະກາດຫາງເຂົາໄປນອນກາດຢູ່ໃນ ເບິ່ງຄວາມດື້. ຢ່າເຮັດນ້ອງລູກ. ອໍ ຄືຊິເດີນທາງມື້ອື່ນເລີຍບໍ່? ໂດຍ ຄັນວ່າມັນແດດ ມັນສະດວກສະບາຍ ກະເປັນໄປໄດ້ຢາກເດີນທາງມື້ອື່ນເລີຍ. ເບິ່ງຕາມສະພາບນີ້ແຫຼະເນາະ. ໂດຍ ຖ້າວ່າມື້ອື່ນນີ້ແດດພໍດີກະເທີນ ແບບວ່າ ຍົກຕົວຢ່າງວ່າລູກເຮົານີ້ກະເສື້ອຜ້າເຂົາແຊ່ຢູ່ນະ ມັນບໍ່ແດດ ມັນຝົນຕົກ ບັດເຂົາຫຼິ້ນນ້ຳຝົນນະ ກະເລີຍວ່າຢາກຊັກເຄື່ອງໃຫ້ລູກແດ່ໃນພາຍມື້ນີ້ນະ ຄັນວ່າແດດມື້ ແດດເປັນ ເບິ່ງກ່ອນເນາະ ຟັງເບິ່ງຕາມສະພາບຫັ້ນແຫຼະເນາະ. ໂດຍ. ກໍວ່າມັນຍັງບໍ່ທັນໄດ້ອັນນັ້ນກໍຢູ່ກ່ອນ. ໂດຍ ກໍເລີຍເວົ້າກັບອັນເຈົ້າຂອງບ່ອນເຮັດວຽກວ່າ ກໍມີສອງມື້ ວັນຈັນກັບວັນພຸດ ວັນຄານກັບວັນພຸດຫັ້ນນະ. ເພາະວ່າລະຫວ່າງທີ່ເຮົາມາພັກເຊົາຢູ່ນີ້ກໍຄົ້ນ ຄິດຄົ້ນເນາະ ຫາການຫາງານໄວ້. ແມ່ນ. ກໍພັກຜ່ອນຈິດໃຈ ແລະກໍຫາງານວຽກຫາງານນຳ ກໍບໍ່ແມ່ນເລື່ອງການວ່າ ໂດຍ ຫາວຽກຫາງານໄດ້ກໍໄປສູ້ຕໍ່ບັດນີ້ເນາະ. ໂດຍ. ຊີວິດຄົນເຮົາກໍດີ້ນລົນຕໍ່ໄປພີ່ນ້ອງເອີຍເນາະ. ພາກັນເຮັດກັນສູ້ກັນຫາເອົາ ພໍແຫຼະເນາະ. ໂດຍ. ມີວຽກມີງານກະດີແລ້ວເນາະ ຖືວ່າມີວຽກມີງານ ພໍໄດ້ເຮັດໄດ້ເຊົາແມ່ນບໍ່ແຫຼະເນາະ. ໂດຍ ກໍດີໃຈ ກໍວ່າມີວຽກມີງານເຮັດແດ່. ບໍ່ມີວຽກມີງານໄປນີ້ກໍ ໂອ້ ຍາກອີກແຫຼະພີ່ນ້ອງເອີຍ. ດີແຕ່ວ່າຫາວຽກໄດ້ໄວເນາະ. ໂດຍ ຢ່າເຮັດກັນ. ແຕ່ວ່າລູກຊາຍນີ້ກະຈັ່ງໃດຊະ ລູກຊາຍນີ້ຍັງ ລູກນີ້ກະຄືເວົ້າແຫຼະ ຍັງບໍ່ຮູ້ເທື່ອ ຄຳວ່າ ຄຸຍກັນກ່ອນເນາະ. ແມ່ນ ຄຸຍກັນກັບລຸງປ້ານ້າສາວກ່ອນ. ແມ່ນ ວ່າເພິ່ນຊິເບິ່ງໃຫ້ບໍ່ ເທົ່ານັ້ນແຫຼະ. ໂດຍ ພີ່ນ້ອງນະ ເພິ່ນຢູ່ໃສເກາະ? ພີ່ນ້ອງນະ ຢູ່ທາງບ້ານແມ່ ຢູ່ໜອງຂິດເຫຼືອງນີ້ເດ້. ອໍ ກໍຊິຄຸຍກັບເພິ່ນເບິ່ງວ່າເພິ່ນຊິເບິ່ງໃຫ້ບໍ່. ກະຫຼາຍຄົນຢູ່ເນາະ ເຮົາກໍໂທຖາມເບິ່ງເນາະວ່າຊິ ເຮົາກໍປຶກສາກັນເບິ່ງແມ່ນບໍ່ລະເນາະ ວ່າຊິໃຜຊິ ຄຳວ່າເພິ່ນວ່າ ຮັບນັ້ນກໍເຮົາກໍໄປຊິດູແລ ຫຼືວ່າເພິ່ນຊິໄປນຳບໍ່ ຫຼືວ່າຈັ່ງໃດ? ໂດຍ. ແຕ່ວ່າເພິ່ນຊິນັ້ນຢູ່ບໍ່ລະເນາະ ເພິ່ນເຄີຍຢູ່ນຳແມ່ ເພິ່ນຊິນັ້ນ ເພິ່ນຊິຢູ່ນຳໄດ້ຢູ່ບໍ່ລະ ນ້ອງໆເພິ່ນ? ກະບໍ່ຮູ້ ເທື່ອກະຢູ່ໄດ້ແບບວ່າ ເພິ່ນເຄີຍຢູ່ບໍ່ ແຕ່ກ່ອນແຕ່ຫຍັງເຄີຍຢູ່ບໍ່? ກະແຕ່ກ່ອນກະແບບວ່າ ທີ່ວ່າມີພໍ່ມີແມ່ກໍເຄີຍຢູ່ນຳພໍ່ເຖົ້າແຫຼະ ພໍ່ກັບແມ່ໄປດຳທິດດຳໃດນະ ໄປຢູ່ນຳພໍ່ເຖົ້າ ນອນຖ້າພໍ່ເຖົ້າຖ້າ. ໂດຍ ໂດຍ ເລີ່ມຮ້ອນແດດແລ້ວບາດນີ້ພີ່ນ້ອງເອີຍ. ໂດຍ ເນາະ ແດດສູ່ສ່ອງແສງມາແລ້ວ ປາໂທ້ ມັນເບິດຝົນແລ້ວ. ໂອ້ ຕົກລົງມາເບິດເລີຍເນາະ. ໂດຍ. ມືດອັນກຳລຳແຫຼມາພີ່ນ້ອງເອີຍເນາະ. ໂດຍ. ບັດເຄື່ອງຂອງເຮົານີ້ກະເອົາ ກະຄືວ່າ ຖ້າວ່າໄປກໍໄປນຳລົດນັ້ນບໍ່? ຕ້ອງຕະຫຼາດໄດ້ເນາະ. ໂດຍ ໂດຍ. ກະເດ ອັນນີ້ເດ້. ອໍ ເພິ່ນສົ່ງສະການບໍ່? ແມ່ນ ເພິ່ນສົ່ງສະການເດ້. ອໍ ສົ່ງສະການຢູ່ໃນວັດຫັ້ນເນາະ. ແມ່ນ ໃນວັດໃກ້ໆນີ້ ບໍ່ໄດ້ໄກເດ້. ຈູດແລ້ວ. ເນາະ ສົ່ງສະການຢູ່ນີ້. ເພິ່ນວາງເພີງເນາະ. ໂດຍ. ວາງເພີງພີ່ນ້ອງເອີຍ ວ່າ ໂອ້ ໄປເບິ່ງຢູ່ເນາະ. ອໍ ໂທ້ ຖືວ່າໄດ້ເວລາພີ່ນ້ອງເອີຍເນາະ. ໂດຍ. 3 ໂມງເດ້. ເພິ່ນກະໄດ້ຫຼາຍມື້ແລ້ວເນາະ. ໂດຍ. ກະເຄີຍແຈ້ງພີ່ແຈ້ງນ້ອງຢູ່ພີ່ນ້ອງເນາະ. ນີ້ຄັບ ຮະ ເບິ່ງຢູ່ ເບິ່ງຢູ່ ຢູ່ໃສ? ເພິ່ນບໍ່ເຄີຍໄດ້ຍິນເດ້ ສຽງຫຍັງບໍ່ໄດ້ເນາະ. ມັນດັງແຮງເດ້. ເອົາ ເຄື່ອງຂອງເຮົາກໍ ຄັນວ່ານັ້ນກໍ ເຮົາກໍເອົາໄປໄວ້ນຳພີ່ນຳນ້ອງກ່ອນ ຫຼືວ່າໄວ້ ໂດຍ ໄວ້ກ່ອນ ຫຼືວ່າເຮົາຊິຈັ່ງໃດກໍຈັ່ງວ່າກັນ ແລ້ວແຕ່ທາງນ້ອງຊິວ່າເນາະ. ໂດຍ ວ່າເຄື່ອງຂອງນີ້ຊິແນວໃດກໍຄືເນາະ ເພາະວ່າເຮົາກໍ ໂດຍ ໄດ້ຊື້ມາໃຫ້ແລ້ວ ແລ້ວກໍທາງຜູ້ຫຼັກຜູ້ໃຫຍ່ເພິ່ນກໍຊື້ມາໃຫ້ແລ້ວເນາະ. ໂດຍ ໂດຍ ອັນ ກໍມອບໃຫ້ເພິ່ນແລ້ວພີ່ນ້ອງເອີຍ ມີແຕ່ໃຫ້ທາງ ໂດຍ ນ້ອງນາງເພິ່ນຈັດແຈງເອົາເລື່ອງ ໂດຍ ເຄື່ອງເຂົ້າຂອງເນາະ. ໂດຍ ໂດຍ ກະມີແຕ່ວ່າເຄື່ອງຂອງນີ້ກະແບບປະເພດນີ້ກະເມືອໃຫ້ພໍ່ເຖົ້າແລໃຊ້ກະ ໃຫ້ເພິ່ນໃຊ້ເພິ່ນເອົາ ເພາະເພິ່ນກໍບໍ່ມີເຮືອນເນາະ. ແມ່ນ ເພິ່ນກໍບໍ່ມີ ບໍ່ມີຊິໃຊ້ຊິຈ່າຍຄືກັນ ກະຈຳເປັນວ່າເອົາເມືອໃຫ້ເພິ່ນໃຊ້ຄືເກົ່າຫັ້ນນະ. ໂດຍ ດີແລ້ວ ດີແລ້ວພີ່ນ້ອງເນາະ ໃຄກວ່າເຮົາບໍ່ມີເຄື່ອງຂອງໃຊ້. ໂດຍ ດີກວ່າເຮົາບໍ່ມີຫຍັງ. ເນາະ ເອົາ ແຕ່ອົດທົນສູ້ໄປແຫຼະນ້ອງເອີຍເນາະ. ໂດຍ ຖືວ່າດີໃຈນຳນ້ອງເພິ່ນໄດ້ວຽກໄດ້ງານແຫຼະພີ່ນ້ອງເອີຍເນາະ. ໂດຍ ໂດຍ ກໍຄືຕອນນີ້ເພິ່ນກໍຍັບຍ້າຍກັບມາແລ້ວ ເຮືອນຊານຂອງທາງ ຢູ່ເຮືອນໃນວຽງພີ້ຕອນນີ້ພີ່ນ້ອງ ມີແຕ່ວ່າເພິ່ນຊິໄປມື້ໃດກໍດຽວຈັ່ງວ່າກັນເນາະ. ໂດຍ ແລ້ວກະມື້ນີ້ມີທາງເອື້ອຍຢູ່ຝັ່ງໄທພີ່ນ້ອງເນາະ ເພິ່ນຝາກເງິນມາໃຫ້ທາງນ້ອງນາງ. ໂດຍ ພໍໄດ້ຕິດຖົງຕິດໄຖໄວ້ແດ່ວ່າຊັ້ນນະ. ໂດຍ ໂດຍ ໂອ້ ມື້ນີ້ກະເຮົາກະຈະມອບເງິນໃຫ້ທາງນ້ອງນາງເນາະ. ໂດຍ ພີ່ນ້ອງເອີຍ ເພິ່ນຝາກມາກະ 1,000 ບາດພີ່ນ້ອງເນາະ ຝາກມາຕັ້ງແຕ່ມື້ບ່າວແສນຂຶ້ນມາຫາເພິ່ນ ມື້ລອບຄ່ຳໆຫັ້ນແຫຼະເນາະ. ໂດຍ ຝາກມາພໍໄດ້ຕິດຖົງຕິດໄຖໄວ້ວ່າຊັ້ນນະເນາະ. ໂດຍ ເບິ່ງ ເຮົາຊິເບິ່ງເງິນກ່ອນ ມອບໃຫ້ທາງນ້ອງເພິ່ນ ແລ້ວກະເຮົາຊິເດີນທາງກັບບາດນີ້. ໂດຍ ໂດຍ ເອົາ ພີ່ນ້ອງ ດຽວຊິມອບເງິນໃຫ້ທາງນ້ອງນາງກ່ອນເນາະ. ທາງເອື້ອຍເພິ່ນຢູ່ຝັ່ງໄທ ພີ່ນ້ອງເອີຍ ເພິ່ນໄດ້ຝາກເງິນມາໃຫ້ 1,000 ບາດເນາະ. ເພິ່ນຊື່ວ່າພີ່ພິນຍາ ສອດສະແຫວງ ຢູ່ຈັງຫວັດ ຢູ່ຈັງຫວັດລະຍອງ ພີ່ນ້ອງເອີຍເນາະ. ພີ່ພິນຍາ ສອດສະແຫວງ ຢູ່ຈັງຫວັດລະຍອງເດີນ້ອງເດີ. ເພິ່ນຝາກປັດໄຈມາ 1,000 ພີ່ນ້ອງເອີຍເນາະ. ໂດຍ 1,000 ບາດເນາະ 1,000 ບາດ ແລ້ວບ່າວແສນເອົາເປັນເງິນກີບ ແລ້ວກໍເພິ່ນຫັກຄ່າທຳນຽມຢູ່ນີ້ເລີຍ. ໂດຍ ແລ້ວກໍໄດ້ 669,000 ໂດຍ ເດີນ້ອງເດີ. ມອບທາງນ້ອງນາງເດີ. ໂດຍ ເນາະ ຂອບມຸກຂອບໃຈຫຼາຍໆເດີ. ໂດຍ ເອີຍ ຫຍັງ ພີ່ຫຍັງ ພີ່ພິນຍາ ພີ່ພິນຍາ ສອດສະແຫວງ ພີ່ພິນຍາ ສອດສະແຫວງເນາະ. ໂດຍ ຂໍໃຫ້ເຈົ້າລ່ຳເຈົ້າລວຍເດີ ເຈົ້າປາດຖະໜາສິ່ງໃດກໍໃຫ້ເຈົ້າໄດ້ສິ່ງນັ້ນເດີ ເອື້ອຍເດີ. ຂອບມຸກຂອບໃຈຫຼາຍໆເດີ ໃຫ້ເຈົ້າຄ້ຳເຈົ້າຄູນເດີ. ເອົາ ດີໃຈນຳ. ໂດຍ ນ້ອງເພິ່ນເນາະ ກະພໍດີແລ້ວໄດ້ຄ່າລົດຄ່າເຮືອ. ໂດຍ ເນາະ ໂດຍ ກະໄດ້ຄ່າລົດຄ່າເຮືອ ເມື່ອອັນເດີນທາງໄປເຮັດວຽກນີ້ແຫຼະ. ໂດຍ ໃນການເດີນທາງພີ່ນ້ອງເອີຍເນາະ. ໂດຍ ເພາະວ່າມື້ນັ້ນກະບ່າວແສນກະມອບໃຫ້ເພິ່ນ 500,000 ພີ່ນ້ອງເອີຍເນາະ. ໂດຍ ມື້ກ່ອນກະທາງເງິນຂອງທາງແມ່ຍາຕານັ້ນເນາະ. ໂດຍ ດີໃຈນຳນ້ອງເພິ່ນ. ເອົາ ມີແຕ່ວ່າ ໂດຍ ເຮົາກະຕັ້ງຫຼັກຕັ້ງຖານໃໝ່ເນາະ ໄປສູ້ໄປຊົນ. ໂດຍ ກະຂໍໃຫ້ໄດ້ການງານທີ່ດີເດີນ້ອງເດີ. ໂດຍ ເນາະ ໂຊກດີ ໂດຍ ພີ່ນ້ອງເອີຍ. ໄປມາທາງໃດກະໃຫ້ມີແຕ່ຄົນຮັກຄົນແພງເນາະ. ໂດຍ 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 ດີໃຈ ຂອບມຸກຂອບໃຈຫຼາຍໆເດີ ທາງອ້າຍແສງ ແລ້ວກະທາງອັນ ໂດຍ ພີ່ທີ່ວ່າຢູ່ໄທ ແລ້ວກະທາງຜູ້ໃຫຍ່ທີ່ວ່າຊື້ອັນເຄື່ອງຄົວໃຫ້ໃນມື້ນີ້ ທັງເອື້ອຍຮັກເອື້ອຍລ້ຽງເຈົ້າຫັ້ນແຫຼະ. ໂດຍ ຂໍໃຫ້ພາກັນມີສຸຂະພາບແຂງແຮງທຸກໆຄົນເດີ ສາທຸ ບໍ່ໃຫ້ມີຄວາມເຈັບ ບໍ່ໃຫ້ມີຄວາມເປັນເດີ. ໂດຍ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນເດີອ້າຍເອີຍ. ໂດຍ ສາທຸ ຂອບໃຈ ທັງເຈົ້າພ້ອມ ຫຼາຍໆເນາະ ທັງນ້ອງ ໂດຍ ກໍໃຫ້ໂຊກດີເນາະ. ໂດຍ ໂດຍ ພີ່ນ້ອງເອີຍເນາະ ໂທ້ ບາດນີ້ທາງເຮົາກໍຄືວ່າແຫຼະພີ່ນ້ອງເອີຍເນາະ ກໍຈັກມື້ໃດຊິໄດ້ຂຶ້ນມາອີກບາດນີ້ເນາະ ເພາະວ່າ ໂດຍ ຄັນຂຶ້ນມາກໍຄືວ່າທາງນ້ອງນາງເພິ່ນບໍ່ຢູ່ ກໍເຮົາກໍຄືວ່າແຫຼະພີ່ນ້ອງເອີຍເນາະ ກໍຄືຊິເປັນ ຊິຕິດຕາມເບິ່ງນຳກັນມື້ໃດເນາະ ຊິເປັນຈັ່ງໃດກໍ ໂດຍ ໂດຍ ຄືຍັງເວົ້າໄປກ່ອນບໍ່ໄດ້ວ່າຊັ້ນຊະເນາະ. ໂດຍ ອາດຊິບາງເທື່ອກໍບໍ່ໄດ້ຂຶ້ນມາທາງນີ້ ກໍບາງທີຊິໄດ້ຂຶ້ນທາງພໍ່ເຖົ້າເພິ່ນກໍມີ ຍັງບໍ່ຮູ້ເທື່ອໂຕນີ້ກໍເນາະ. ໂດຍ ໂດຍ ເຮົາຍັງອັນນັ້ນ ໃຫ້ຄວາມຄິດກ່ອນບໍ່ໄດ້ຫັ້ນນະ ຕິດຕາມເບິ່ງເນາະ. ໂດຍ ມີແຕ່ວ່າໂອກາດນີ້ເຮົາມາໃນນີ້ ບາງທີໂອກາດໜ້າໄດ້ໄປພົບໄປພໍ້ສາວນາງຢູ່ທີ່ກັບພໍ່ເຖົ້າ ຢູ່ທີ່ຖຽງນາພໍ່ເຖົ້າກໍມີ. ຂອບຄຸນພໍ່ແມ່ ພີ່ນ້ອງເພິ່ນທີ່ວ່າເບິ່ງຊົມ ແລ້ວກະ ເພິ່ນສົງສານທາງເຮົາເນາະ. ໂດຍ ທາງຜູ້ຫຼັກຜູ້ໃຫຍ່ເພິ່ນກະເບິ່ງ ແລ້ວກະເຫັນເພິ່ນສົງສານທາງນ້ອງເພິ່ນຢູ່ ພີ່ນ້ອງເຫັນແລ້ວກະ ໂດຍ ແລ້ວກະຂອບໃຈທາງເອື້ອຍວຽງນຳເນາະ ທີ່ວ່າ ໂດຍ ໃຫ້ມາຊົມເຊົາໂຕຄາວ ໂດຍ ພີ່ນ້ອງເອີຍເນາະ. ເອົາ ສະ ມີແຕ່ວ່າຈັ່ງຊັ້ນເດີນ້ອງເດີ ທາງບ່າວແສນກະຊິໄດ້ຂໍໂຕ ໂດຍ ອຳລາກັບກ່ອນບາດນີ້ເນາະ. ໂດຍ ຄ່ຳແລ້ວພີ່ນ້ອງ ລົດໄປໄດ້ແລ້ວບໍ່ບາດນີ້ເນາະ ນ້ຳບົກແລ້ວບໍ່? ເພາະວ່ານ້ຳຂຶ້ນແລ້ວ ຜົມມານ້ຳເລີ່ມຂຶ້ນແລ້ວ ເພາະວ່າຝົນຕົກເບິດມື້ເບິດເວັນວ່າຊັ້ນຊະເນາະ. ໄປຊະບາດນີ້ເດີນ້ອງເດີ ໂດຍ ໂຊກດີເດີ. ເຈົ້າ ສະບາຍດີ. ໂດຍ ໂຊກດີເດີນ້ອງເດີ. ອຶບ ໄປ ເຮັດຫຍັງລະ? ເຮັດໄປໄດ້ບາດນີ້ເນາະ. ເນາະ ເຮັດຫຍັງອັນນີ້? ວຽງ ຂຶ້ນມາພີ້ ຂຶ້ນໃສ? ຊ່ອງເຮັດຊ່ອງໆ ຊ່ອງໆ ຕິເນາະ. ມາເບິ່ງຂ້າງນີ້ແຮງງາມພີ່ນ້ອງເນາະ. ອັນນີ້ກໍຈະເປັນສວນຜັກສວນຫຍ້າເພິ່ນ ທາງເອື້ອຍວຽງເພິ່ນ ພີ່ນ້ອງເອີຍ. ອຳລາ ທາງບໍ່ຕາຖາມໄຖ່. ຖ້າເປັນລີກະໃຜຊິເປັນຜົວ ໃຜຊິເປັນເມຍເນາະ? ເຊົ້າລະບາດນີ້ ມາແລ້ວບາດນີ້ເນາະ ໂອ້ຍ. ຊາວບ້ານຊາວວ່າຢູ່ເພິ່ນສອງຄົນເປັນຜົວເມຍກັນ. ໄປໆ ພີ່ນ້ອງເອີຍເນາະ ທາງເຮົາຈະຂໍໂຕໄປກ່ອນ ພີ່ນ້ອງເອີຍ. ຂໍຢູ່ດີມີແຮງເບິດທຸກທ່ານທຸກຄົນເດີ ພີ່ນ້ອງເດີ. ທາງເຮົາກໍຈະໄດ້ຂໍໂຕກັບກ່ອນບາດນີ້. ທາງນີ້ກໍ ປາໂທ້ ຕຽມແຕ່ທາງນີ້ເນາະ. ເຈົ້າວ່າຊິຄາຍໄປບືນຕິວຕິວນີ້ຈັກນີ້ເນາະ. ຮະ ມັນກັ້ນໃຈນະ ຫ້ວຍນະ. ໂອ້ຍ ນ້ຳລົງໝົດແລ້ວ. ໄປຢູ່ຄັນລົງ ລົງໝົດແລ້ວລະ. ສະບາຍດີເດີ ສະບາຍດີ. ກັບແລ້ວບາດນີ້ ໄປຫາປ້າອອດບໍ່? ເບິ່ງ ໂອ້ຍ ເພື່ອເຈົ້າອອກວິດກ່ອນ. ເຈົ້າອອກວິດເຮືອນ ເຈົ້າອອກວິດແຖວນີ້ກ່ອນ ຈັ່ງວ່າໄປຫາປ້າອອດນະ. ໄປກໍໄປເນາະ. ກໍເບິ່ງສະພາບມັນກ່ອນ. ເບິ່ງໜ້າເດີ ຮອດແລ້ວກໍເມືອຮອດອັນ ທາງແວ່ຊິນູກ່ອນ. ເຂົາວ່າໄປຮອດກໍໄປ. ໂອ້ ລົດຍາມນີ້ເນາະ ພີ່ນ້ອງເອີຍ. ງາມຄືເກົ່າ. ຂີ້ຕົມສຸດຍອດດີໆ. ຖ້າຝົນບໍ່ຕົກຫ້ຳແຮງກວ່ານີ້ໄດ໋ນີ້. ຕົກ ໂອ້ຍ ຕົກໄປຕົກດີ ພີ່ນ້ອງ. ແດດແປັບດຽວກໍໝັ້ງແລ້ວເນາະ. ເຮົາຂີ່ຍາມຝົນຊິແຮງບໍ່ໄດ້ເວົ້າເນາະ ພີ່ນ້ອງເອີຍ. ໄປວ່າຊິເອົາລົດເຂົ້າໄປຄາອີກ. ບໍ່ເອົາໄດ໋ ແຕ່ຊິຄາຢູ່ນີ້ແຫຼະບາດນີ້ນະ. ບໍ່ຄາດອກ. ຄາ ບໍ່ຄາ. ເບິ່ງ ເບິ່ງມາກ່ອນ ຢາງນີ້ແຫຼະ ເບິ່ງນີ້ ພີ່ນ້ອງເອີຍ ໂພດວ່າຢາງມັນພຸຍບໍ່ໄດ້ເດ້ນະ ເບິ່ງນີ້ ແມ່ນວ່າຊິບໍ່ໄດ້ເປັນຕານີ້ເລີຍ. ເຈົ້າລະວັງນີ້ ນີ້ ເຮັດບາງໆນີ້ ນີ້ ພີ່ນ້ອງ. ນີ້ ນີ້ ເຫັນບໍ່ ນີ້ ເຫັນບໍ່ ມັນເປັນແບບ ບາງບໍ່ໄດ້ເນາະ. ໃຜກໍບໍ່ຖືກເລກແນ່ບໍ່ຢູ່ ບໍ່ໄດ້ເພິ່ນປ່ຽນຢາງໃຫ້. ໂຕທາງຫຼັງບໍ່ເປັນຫຍັງລະ ຄັນຂ້ອຍຖືກເລກ ກໍຄືກັນນີ້ແຫຼະເນາະ ມັນກໍເລີ່ມຫ່ານຄືກັນເນາະ. ຖືກນຳພັນກີບເຈົ້າຊິປ່ຽນບໍ່? ມັນຖືກພັນກີບບໍ່ໄດ້ເດ້. ເປັນວ່າຖືກ 400 ລ້ານ ໃຄຢູ່ ຢ່າຖືກ ເອົາພັນກີບໄປ 400 ລ້ານເນາະ. ຢ່າຖືກຈຸດນະ ຖືກຈຸດສອງຕົວອີກແລ້ວເນາະ. 400 ລ້ານ ປ່ຽນຢ່າງໜຶ່ງເນາະ ໃຫ້ວ່າ ເສັ້ນດຽວຕິ ເສັ້ນດຽວເອົາອີກແລ້ວ. ເອີຍເນາະ ໄປຊະເນາະ ທາງບ່າວແສນຈະຂໍໂຕຈົບຄລິບກ່ອນເດີພີ່ນ້ອງເດີເນາະ. ຜິດພາດຈັ່ງໃດກະຂໍໂທດຂໍອະໄພເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກທ່ານທຸກຄົນທີ່ເປັນກຳລັງແຮງໃຈໃຫ້ເນາະ ຄອຍຕິເຕືອນມາ. ອັນໃດທີ່ມັນບໍ່ດີບໍ່ງາມກະຄອມເມັນມາພີ່ນ້ອງເອີຍ. ກະຂໍຂອບຄຸນຂອບຄຸນຫຼາຍໆເດີພີ່ນ້ອງເດີ. ສຳລັບມື້ນີ້ກະຂໍໃຫ້ທຸກທ່ານໂຊກດີຢູ່ດີມີແຮງເບິດສູ່ຜູ້ສູ່ຄົນ ປາສະຈາກໂລກໄພໄຂ້ເຈັບທັງປວງເດີເນາະ. ຢ່າໄດ້ເຈັບໄດ້ຈົນ ໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສະບາຍດີ.